ທຸກຄົນ ມື້ນີ້ກະເປັນມື້ວັນທີ 10 ແຕ່ຍາມມື້ນີ້ວັນທີ 10 ຂອງເດືອນ 1 ທຸກຄົນ ແຕ່ມື້ນີ້ບ່າວຊຽງກໍຈະພາທຸກຄົນມາເບິ່ງບັນຍາກາດ ແລະກະຊົມເບິ່ງບັນຍາກາດຍາມແລງຢູ່ທີ່ນະຄອນປາກເຊ ແຄມນ້ຳຂອງທຸກຄົນ. ມາເບິ່ງບັນຍາກາດວ່າຈະຄຶກຄັກແນວໃດແດ່ຫັ້ນ ກະຕິດຕາມຊົມໄປນຳກັນທຸກຄົນເນາະ. ມາຮັບຊົມນຳກັນເລີຍທຸກຄົນ. ນີ້ກໍຄືບັນຍາກາດຍາມແລງທຸກຄົນ ຄົນກະເລີ່ມມາຫຼາຍຂຶ້ນຫຼາຍຂຶ້ນແລ້ວເນາະ ຍາມນີ້ເນາະ. ນີ້ເຫັນຜູ້ສາວກະງາມໆ ໜ້າຮັກ ມີແຕ່ຄົນໜ້າຮັກໜ້າແພງເດີທຸກຄົນເດີ. ນີ້ບັນຍາກາດງາມໆ ທາງນີ້ແຮງງາມທຸກຄົນ. ນ້ອງລີ ບັນຍາກາດປາກເຊ ສາວປາກເຊງາມເດີ. ນີ້ຄົນກະງາມ. ດັ່ງນັ້ນຖ້າໃຜມາທ່ຽວປາກເຊເນາະ ຢາກເຫັນຜູ້ສາວງາມຕ້ອງມາ ແຄມຂອງ ນັ້ນແຫຼະ. ແມ່ນແລ້ວ ຢ່າລືມເດີພີ່ນ້ອງເດີ ຢາກເຫັນຜູ້ສາວງາມຄືນ້ອງຫຼິວນີ້ ສາວປາກເຊງາມເນາະ. ໂອເຄ ຂອບໃຈຫຼາຍໆ. ໂອ້ ມື້ນີ້ກໍຄຶກຄັກກວ່າມື້ວານຫຼາຍເດີ ເພາະວ່າມື້ນີ້ອາກາດກະບໍ່ໄດ້ເຢັນເລີຍນະ ກະມີນັກທ່ອງທ່ຽວຈາກຕ່າງປະເທດ ແລ້ວກໍພາຍໃນປະເທດເນາະ ຫຼືວ່າຄົນຢູ່ໃນແຂວງນີ້ແຫຼະທຸກຄົນ ນະຄອນປາກເຊນີ້ມາຄຶກຄັກເລີຍ. ມັນເປັນບັນຍາກາດໜຶ່ງຄັກ. ບາຍບາຍ. ໂອ້ ອາຫານເພິ່ນແຊບເລີຍເນາະ. ມື້ວານມາຖ່າຍລາວປີ້ງຫອຍ ໂອ້ ຄົນເບິ່ງຫຼາຍ. ໂອ້ຍ ບັນຍາກາດທຸກຄົນ ມື້ນີ້ຄຶກຄັກເນາະ ມື້ນີ້ຄຶກຄັກກວ່າມື້ວານຫຼາຍ. ມາແບບຄອບຄົວສະບາຍໆເນາະ ນັ່ງ. ໂອ້ ຄຶກຄັກເລີຍເນາະທຸກຄົນ. ໄປ ເຮົາຈະຍ່າງເລາະຊົມເບິ່ງບັນຍາກາດ. ສາລາຈຳປາ ເຮົາຈະໄປກິນເຂົ້າຢູ່ທີ່ສາລາຈຳປາ ຮ້ານອາຫານເນາະ ສາລາຈຳປາ. ປ້າ ຄັກເລີຍທຸກຄົນ ບັນຍາກາດ. ຮ້ານນົກເຂົາຂັນສອງ ນົກເຂົາຂັນເດີ. ຖ້າຜູ້ເລີ່ມມາຮ້ານນີ້ນົກເຂົາຂັນເພິ່ນວ່າເນາະ ຈຸກຣູຈຸກຣູຫັ້ນນາ. ນົກເຂົາບໍ່ຂັນນີ້ກະມາຮ້ານນີ້ຂັນແນ່ນອນເນາະ. ໂອ້ ເບິ່ງລົດນີ້ ຄົນມາທ່ຽວຊົມຍາມຄ່ຳຄືນ ທີ່ແຄມຂອງທຸກຄົນເນາະ ແຄມຂອງຢູ່ທີ່ເມືອງປາກເຊເດີ ນະຄອນປາກເຊເນາະ ນະຄອນປາກເຊ ຄຶກຄັກເລີຍ.